ຟ້າ ດອກໄຟ ທີ່ເຮົາໃຊ້ຢູ່ຕອນນີ້ ແມ່ນຍ້ອນວ່າທ່ານ ໂທມັສ ເອດິສັນ ອັດສະລິຍະຂອງສະຕະວັດສ້າງຂຶ້ນມາ. ແຕ່ມັນມີເລື່ອງລາວໜຶ່ງທີ່ຫຼາຍຄົນບອກຕໍ່ໆກັນກ່ຽວກັບຕອນສະໄໝລາວຍັງນ້ອຍ. ສະໄໝລາວນ້ອຍມີມື້ໜຶ່ງລາວກັບມາເຮືອນ ພ້ອມກັບຈົດໝາຍຈາກຄູມາໃຫ້ແມ່ລາວ. ລາວກໍເອົາໃຫ້ແມ່ລາວ ແລະ ແມ່ລາວເປີດໜັງສືຈົດໝາຍນັ້ນເບິ່ງ ແມ່ລາວເລີ່ມໄຫ້. ລາວກໍເລີຍຖາມວ່າ ແມ່ ແມ່ເປັນຫຍັງຄືໄຫ້? ຄູລາວຂຽນອີ່ສັງ? ແລ້ວແມ່ລາວໄຫ້ ແລ້ວກໍແນມເບິ່ງລູກລາວ ແລ້ວກໍບອກວ່າ ລູກເອີຍ ເຈົ້າໄປໂຮງຮຽນອີກບໍ່ໄດ້ແລ້ວ. ລູກລາວກໍຕົກໃຈເລີຍ. ໂທມັສ ເອດິສັນ ຕອນຍັງນ້ອຍຢູ່ ຍັງຮຽນ ມ.ຕົ້ນ ຍັງຮຽນປະຖົມຢູ່. ແມ່ລາວບອກວ່າ ໂຮງຮຽນເຂົາຂຽນວ່າລູກນະເກັ່ງຫຼາຍ ລູກນັ້ນເປັນອັດສະລິຍະ ໂຮງຮຽນບໍ່ສາມາດສອນລູກໄດ້ອີກແລ້ວ ໂຮງຮຽນຕ້ອງໃຫ້ແມ່ສອນເຈົ້າເອງ. ກໍເປັນແນວນັ້ນ ສະໄໝຕັ້ງແຕ່ລາວຍັງນ້ອຍ ແມ່ນແມ່ລາວເອງ ແມ່ຂອງ ໂທມັສ ເອດິສັນ ເປັນຄົນສອນລາວ ຈົນລາວໃຫຍ່ ຈົນລາວກາຍເປັນນັກປະດິດ ນັກສ້າງ. ຍ້ອນລາວຈຶ່ງມີໄຟ ໄຟທີ່ເຮົາເຫັນ ລົດໄຟ ທຸກສິ່ງທຸກຢ່າງທີ່ເຮົາເຫັນຕອນນີ້ກໍຍ້ອນລາວ. ແລະ ມີມື້ໜຶ່ງແມ່ລາວໄດ້ເສຍໄປ ໄດ້ຈາກລາວໄປຈາກໂລກໃບນີ້ ແລະ ລາວໄດ້ກັບໄປເຮືອນຫຼັງນັ້ນທີ່ລາວໃຫຍ່ມາ ແລະ ລາວໄປເຈີຈົດໝາຍດຽວກັນທີ່ຄູສະໄໝກ່ອນໃຫ້ລາວ ແລ້ວເອົາຈົດໝາຍນັ້ນມາເປີດເບິ່ງ. ລາວອ່ານ ໂທມັສ ເອດິສັນ ອ່ານຈົດໝາຍໂຕນັ້ນ ຫຼັງຈາກນັ້ນລາວກໍເລີ່ມໄຫ້. ລາວຄິດເຖິງແມ່ລາວແລ້ວ ລາວກໍໄຫ້ແຮງ ເພາະວ່າຈົດໝາຍໃບນັ້ນທີ່ຈິງຂຽນວ່າ ບອກແມ່ລາວວ່າ ໂທມັສ ເອດິສັນ ເດັກນ້ອຍຜູ້ນີ້ມີບັນຫາ ຮຽນບໍ່ເກັ່ງ ຮຽນຊ້າ ແລະ ບໍ່ມີຄວາມສະຫຼາດພໍທີ່ຈະຮຽນກັບເດັກນ້ອຍຄົນອື່ນຢູ່ໃນໂຮງຮຽນ ແລະ ໂຮງຮຽນບອກວ່າຊິບໍ່ຮັບລາວຮຽນອີກແລ້ວ. ສະນັ້ນ ໃຫ້ແມ່ຂອງ ໂທມັສ ເອດິສັນ ສອນລາວເອງ. ໂທມັສ ເອດິສັນ ເຫັນແບບນີ້ກໍຄຶດ ແລ້ວເຂົາບອກວ່າ ຄຳເວົ້າທີ່ແມ່ເວົ້າ ຄຳເວົ້າທີ່ແມ່ສອນຕອນຍັງນ້ອຍ ສາມາດປ່ຽນລາວໄດ້. ມື້ນັ້ນລາວກໍຂຽນຄຳໜຶ່ງທີ່ເປັນຄຳທີ່ທຸກຄົນຄວນຈື່ໄວ້. ລາວບອກວ່າ ໂທມັສ ເອດິສັນ ເດັກນ້ອຍທີ່ມີບັນຫາ ເດັກນ້ອຍທີ່ຮຽນຊ້າ ເດັກນ້ອຍທີ່ຄິດຊ້າ ໄດ້ກາຍເປັນອັດສະລິຍະຂອງສະຕະວັດ ຍ້ອນຄຳເວົ້າຂອງແມ່ ຄຳເຊື່ອຂອງແມ່. ສະນັ້ນແລ້ວ ກ່ອນເຮົາຊິເວົ້າຫຍັງໃນສັງຄົມ ກ່ອນຊິເວົ້າຫຍັງກັບຄົນທີ່ເຮົາຮັກ ກ່ອນຊິເວົ້າຫຍັງກັບຄົນອ້ອມຕົວເຮົາ ເຮົາຈົ່ງຄຶດວ່າຄຳເວົ້າເຮົາມີພະລັງຂະໜາດໃດ ມີພະລັງທີ່ສາມາດເອົາເດັກນ້ອຍຜູ້ໜຶ່ງທີ່ທຸກຄົນ ຫຼືວ່າຄູຄິດວ່າບໍ່ສະຫຼາດ ກາຍມາເປັນອັດສະລິຍະຂອງສະຕະວັດ. ສະນັ້ນແລ້ວ ເຮົາຄວນຄຶດກ່ອນເຮົາຈະເວົ້າ. What do you think?